ຊິພາທ່ານຜູ້ຊົມມາເບິ່ງວິທີການຮັກສາຫູ ວິທີການປິ່ນປົວຫູນະ ປະເພດຫູທີ່ວ່າມີຂີ້ຫູ ຫຼືວ່າຫູຄັນ ຫູມີເຊື້ອລານະທ່ານຜູ້ຊົມ. ອັນນີ້ເປັນວິທີການປິ່ນປົວແບບແຜນບູຮານເດີທ່ານຜູ້ຊົມເດີ. ຂັ້ນຕອນທຳອິດເພິ່ນກະຈະນຳເອົາເຈ້ຍຂາວເດ້ ເຈ້ຍຂາວ ເຈ້ຍທີ່ວ່າບໍ່ທັນໄດ້ຂຽນໜັງສືຫຍັງໃສ່ນະ ເອົາເຈ້ຍຂາວມາແລ້ວເພິ່ນກະເອົາທຽນເຜິ້ງນະ ທຽນເຜິ້ງທີ່ວ່າຄ້າງດ້ວຍກາໄຟນະ ໃຫ້ເອົາກາໄຟຄ້າງນະ ນີ້ທ່ານຜູ້ຊົມ ເອົາກາໄຟຄ້າງໃຫ້ທຽນເຜິ້ງ ໃຫ້ມັນລະລາຍ ແລ້ວກໍມາຖູໃສ່ເຈ້ຍຂາວນີ້ ຖູເພື່ອໃຫ້ມັນຕິດເຕັມເຈ້ຍເລີຍ. ຫຼັງຈາກຖູແລ້ວເພິ່ນກະຮຳເຂົ້າທ່ານຜູ້ຊົມ ຮຳຄືເຮົາຮຳຢາສູບນີ້ນະ ຮຳເກາະເຂົ້າໄດ໋. ເອີຍ ເບິ່ງມັນເຮັດ ໄດ້ແລ້ວ ມັນ ຂະໜາດເຖົ້າຫາຍໄດ້ເບິ່ງລາວເຮັດ ເຫັນລາວ ຫຼັງຈາກທີ່ວ່າເພິ່ນຮຳເປັນກໍສຳເລັດແລ້ວກະ ເພິ່ນກໍຈະນຳມາສຸບເຂົ້າຫູເລີຍນະທ່ານຜູ້ຊົມ. ແຕ່ວ່າວິທີການສຸບນີ້ເພິ່ນກະເອົາເຈ້ຍຮອງກ່ອນ ຮອງຜູ້ທີ່ວ່າມີຂີ້ຫູ ຫຼືວ່າຫູເປັນເຊື້ອລານະ. ຫຼັງຈາກນັ້ນເພິ່ນກະເອົາປ້ອນລົງໃສ່ຮູຫູເນາະ ແລ້ວເອົາເຈ້ຍອັດໄວ້ເດີທ່ານຜູ້ຊົມ ຕາມທີ່ທ່ານຜູ້ຊົມເຫັນນີ້ແຫຼະ. ເອົາພີ່ ຈາກຫັ້ນແຫຼະເພິ່ນກະຂີດກະໄພຈູດນະທ່ານຜູ້ຊົມ ກະໄພຈູດເຈ້ຍ ຫຼືວ່າຈູດອັນນີ້ນະ ຈູດໃຫ້ຂີ້ເຜິ້ງຢູ່ໃນເຈ້ຍນະ ໃຫ້ມັນລະລາຍ ແລ້ວມັນຍ້ອຍລົງໃສ່ຫູເດີທ່ານຜູ້ຊົມ. ແຕ່ວ່າບ່າວສະບຸນກໍຍັງແປກຢູ່ວ່າ ມັນຄືບໍ່ຮ້ອນນະ ສຳລັບຜູ້ທີ່ວ່າປິ່ນປົວຫູນີ້ນະ ຄືວ່ານອນເຊີຍຢູ່ນະ ເຂົາເຈົ້າຈູດໄຟກໍດີນະ ເຫັນບໍ່ທ່ານຜູ້ຊົມ? ພໍເຖົ້າແລ້ວກໍເອົາໄຟມາຈູດ ຈູດແລ້ວກໍຄ້າງນະ ແລ້ວກໍຫັ້ນແຫຼະກໍສຸບເຂົ້າຮູຫູຄົນເດ້ທ່ານຜູ້ຊົມເດ້. ອັນນີ້ແມ່ນເປັນວິທີການທີ່ວ່າປິ່ນປົວແບບແປກປະຫຼາດເດີທ່ານຜູ້ຊົມເດີ. ຖ້າຜູ້ໃດບໍ່ຊຳນານອັນນີ້ກໍບໍ່ຄວນເຮັດວ່າຊັ້ນຊະ. ແຕ່ວ່າຊິໄດ້ຜົນຫຼືບໍ່ໄດ້ຜົນຫັ້ນກະຕິດຕາມເບິ່ງກ່ອນເດີທ່ານຜູ້ຊົມເດີ. ແຕ່ວ່າລາວປິ່ນປົວມາຫຼາຍຄົນແລ້ວ ຜູ້ທີ່ວ່າຫູເປັນເຊື້ອລາ ຫູຄັນ ຫຼືມີຂີ້ຫູນັ້ນ ພໍເຖົ້າແລ້ວຈະຄ້າງແບບນີ້ແຫຼະ ມາຄ້າງແບບນີ້ນະທ່ານຜູ້ຊົມ ແລ້ວກະຫູມັນຈະດີເປັນປົກກະຕິ ແລ້ວກະດີກວ່າໃສ່ຢາຫຼວງອີກເດ້ທ່ານຜູ້ຊົມເດ້. ນີ້ເຫັນບໍ່ ວິທີການຂອງເພິ່ນນີ້ ຈູດຈົນໄຟດັບໝົດແລ້ວ ແມ່ນບໍ່? ໄຟນີ້ຈະມັນມອດເບິດບໍ່? ເອີ ມອດ. ບັດແລ້ວຂີ້ຫູມັນແຫຍ່ອອກເອງບໍ່? ເອົ້າ ທ່ານຜູ້ຊົມ ສຳລັບຄລິບນີ້ ມັນອອກເບິດແລ້ວບໍ່? ພຽງສ່ຳນີ້ເດີທ່ານຜູ້ຊົມເດີ. ມີແຕ່ວ່າບ່າວສົມບູນຖ່າຍວິທີການຮັກສາຫູໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຄລິບນີ້ເປັນຄລິບສັ້ນໆເດີທ່ານຜູ້ຊົມ. ສຳລັບມີວິທີການແນວໃດທີ່ແປກໆ ເຂົາເຈົ້າຮັກສານະ ບ່າວສົມບູນຈະຖ່າຍລົງຄລິບໃຫ້ທ່ານຜູ້ຊົມໄດ້ເບິ່ງອີກ. ຈັ່ງຊັ້ນລະຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວສົມບູນຕື່ມ.